ເອົ້າ ແມ່ນດອກອັນນີ້ມັນຊິເປັນຢູ່ຫວາພໍ່ເຖົ້າ? ດອກອັນນີ້ມັນຊິເປັນ ພໍ່ແມ່ພີ່ນ້ອງ ຕົ້ນໝາກຄຳນີ້ ດອກນີ້ ມັນຊິອອກ ມັນຊິໄດ້ກິນຢູ່ຫວາເຮີ້ຍ? ຄືວ່າຫ່ຽວເບິດລະ ມັນຄືຫ່ຽວເບິດລະລະ. ອາກາດດີຂະໜາດມື້ນີ້ ມັນແດດເດ້ພີ່ນ້ອງ ບໍ່ໄດ້ແສງຕາເວັນບ້ານຂ້ອຍ. ໂຕນີ້ຊິງາມ ມັນ ໂຕນັ້ນຊິເອົາເຫຼັກມາທານຂຶ້ນ ບໍ່ໃຫ້ຕົ້ນ ອັນນີ້ເຮົາຢາກເອົາຍ້າຍມາຈັກຊີ້ຢູ່ເຖົ້າ ບໍ່ໄດ້ ມັນຕິດແລ້ວບໍ່ຕ້ອງຍ້າຍ ຂຸດເທິງດິນໄດ້ເຮີ້ຍເນາະ ຂຸດເທິງຂີ້ດິນນານີ້ມັນໄກອັນນີ້ໂພດ. ຫຶ? ພໍ່ແມ່ພີ່ນ້ອງ ປີນີ້ເປັນຫຼາຍເດີ ປີນີ້ ໝາກພີດ ຂະນ້ອຍປູກໄດ້ຈັກປີເຮີ້ຍ? ເອີ 2 ປີ 3 ປີ 2 ປີ 3 ປີເນາະ ເບ້ຍມັນນະ ມັນເຮົາບໍ່ໄດ້ປູກ ເບ້ຍມັນເກີດ ຂະນ້ອຍກໍເອົາມາຂຸດໃສ່ນີ້ ນີ້ເດ້ຕົ້ນແມ່ມັນຫັ້ນ ກິນໃນມັນເຫ່ຍລົງນີ້ ນີ້ແມ່ມັນໄດ໋ນີ້ ໂຕນີ້ແມ່ມັນ ແມ່ມັນ ມັນຕາຍ ມັນອັນນັ້ນນະ ມັນກອງຫຼາຍ ກອງຫຼາຍ ມັນຫັກ ມັນໝາກຫຼາຍ ກອງຫັກ ກໍຕັດຊະ ຕັດຖິ້ມ ໝາກຫຼາຍໂພດ ຈົນວ່າພາດໃສ່ຫົວພຸ້ນ ໝຸ່ນເບິດຫົວ. ຢາກໄປຂໍຂອງລຸງແສງກິນເບຍ ມີໄປຂໍນຳລາວ ບໍ່ເອົາດອກເຖົ້າເອີຍ ລາວໜ່ວຍໃຫຍ່ເດ້ ຄືກັນນັ້ນລະ ໜ່ວຍບໍ່ໃຫຍ່ ໜ່ວຍໃຫຍ່ໜ່ວຍນອກ ຢ່າມັນນະ. ດຽວນີ້ມີສອງຕົ້ນເດີ ບັກພີດຂ້ອຍກິນບໍ່ເບິດ ແຕ່ວ່າກໍຍັງມີຢູ່ ສອງຕົ້ນສາມຕົ້ນຢູ່ນີ້. ຮະ ເອົາມ້ວນເຂົາໄດ້ພໍ່ເຖົ້າ ຂ້ອຍຊິອັນນັ້ນ ເອົາໄວ້ປູກຜັກຂ້ອຍຢູ່. ເກັບເຂົາແດ່ ເກັບເຂົາແດ່. ອີ່ຫຍັງຫັ້ນນະ? ໂອ້ຍ ໝາກແອັບໂປ້ ຂ້ອຍເກັບໝາກແອັບໂປ້ໃສ່ ຂ້ອຍກິນບໍ່ເບິດ ຂ້ອຍເກັບໃສ່. ເປັນດອກເບິດແລ້ວ ອັນໃດກໍເປັນດອກເບິດລະ. ໂອ້ ປີນີ້ເປັນຫຼາຍເນາະ ປີນີ້ ປີກາຍນີ້ເປັນບໍ່ຫຼາຍ. ຄັນຊຸມນີ້ເປັນຊິຕັດຕົ້ນນີ້ຖິ້ມ ຄັນຊຸມນີ້ເປັນໝາກຊິຕັດນີ້ອອກ ວ່າມັນເຖົ້າລະ ມັນຫຼາຍໂພດ ກິນບໍ່ເບິດ. ຊິໄດ້ຕອນລົງໃຫ້ມັນອັນນັ້ນ ຕອນຕັ້ງເທິງລົງ. ເອົາ ປີນີ້ຊິຕອນລົງເດີ ຊິສຽບເສັ້ນກ້ວຍ ຄືເຂົາເຮັດຢູ່. ນີ້ກໍຊິໄດ້ມ້າງ ນີ້ມ້າງເບິດນີ້ ມ້າງລົງເບິດ ອັນເກົ່ານີ້ ຂະເຍີຂະຍະເອົາຖິ້ມເບິດ. ຕູ້ນີ້ມັນມາຢຽບຜັກຂ້ອຍເບິດແລ້ວເນາະ. ຮະ ເອົາໄປກິນເດ້ ງາມຫຼາຍ ໄປກິນເດ້. ໄປເນາະ ບໍ່ກິນດອກ ໄປ. ຕົ້ນກະທຽມຂ້ອຍຕົ້ນໃຫຍ່ ໆ ແມ່ມັນນະ ແມ່ມັນຜົວ ຂະໜາດບໍ່ໄດ້ເກັບ ບໍ່ໄດ້ເບິດ ປີກາຍນີ້ກໍເບິດ ເກັບຈັ່ງໃດຊິເບິດເຖົ້າ ຮະ ຈັ່ງໃດຊິເບິດ ກະທຽມເຮົານີ້ ເກັບບໍ່ຢາກໃຫ້ມັນອັນຫຼາຍນີ້ນະ. ອັນນີ້ຕົ້ນຫຍ້າຫຍັງ ຕົ້ນຫຍ້າຄັດບໍ່? ຫຍ້າຄັດ ນັ້ນນະ ຫຍ້າຄັດ ອັນເວລາຄົນປວດຫົວເຂົ່ານະ ເຂົາເຈົ້າເອົາມາຕາກແຫ້ງ. ປີນີ້ຊິເອົາລອງເບິ່ງ ພໍ່ແມ່ພີ່ນ້ອງ ຊິຕົ້ມກິນລອງເບິ່ງ ຕາກແຫ້ງແລ້ວກໍເອົາມາ. ນີ້ບໍ່ແມ່ນຕົ້ນມ່ອນບໍ່? ຈັກ ແລ້ວຍັງລົກກິນເນາະ. ຕົ້ນມ່ອນມັນບໍ່ມີເອົາມາປູກ. ເດັດຜັກຕົວນີ້ເດ້ ຜັກສິງໂຕ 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 ພໍ່ແມ່ພີ່ນ້ອງ ງາມໆ ໃນເດີ່ນບ້ານຂະນ້ອຍນີ້. ອອກມາເດັ່ນສຸດ. ໂອ້ ນີ້ເຖົ້າ ຕັດປາຍເອົານ້ອຍໆ ມັນນີ້ອອກໄວ້ແຕ່ລຳອັນໃຫຍ່ໆ ແດ່ໜ້ອຍໜຶ່ງ ອັນນີ້ມັນຊິເປັນອັນໄຟໄໝ້ນະ ເຂົາບໍ່ໃຫ້ມີ ນີ້ເຂົາຈະບໍ່ໃຫ້ຕັດລົງ ຕັດລົງ ຕັດລົງ ມັນມີງ່າປູກ ໝາກບວບປູກ. ມັນບໍ່ໄດ້ໄປເກັບປານນັ້ນດອກ ເຮົາກໍໄດ້. ນີ້ບໍ່ໃຫ້ປູກປີນີ້ເດີ ປີນີ້ໝາກບວບໝາກໜ້ອຍເດີ. ປູກອີ່ຫຍັງຊະ? ປູກອີ່ຫຍັງບັດນີ້? ໃຫ້ມັນເຄືອຊຸມນີ້ຂຶ້ນ. ຊິກິນເບິດຕິວ່າເຈົ້າ? ອັນໃດກໍວ່າບໍ່ຢາກປູກ ບັດກິນແມ່ນເຮົາກິນເດ້ນີ້. ໃນໂຕນີ້ຍັງບໍ່ທັນແຕກເລີຍ ພໍ່ແມ່ພີ່ນ້ອງ. ຂ້ອຍຢ້ານມັນຕາຍທັງເທິງນີ້. ເນາະ ບໍ່ຕາຍ. ມັນຊິແຕກໃສ່ດຸ່ມ ມັນບໍ່ດີເດ້. ຢ່າໄປເຮັດມັນແມ່ ໃຫ້ແປງມັນຕົ້ນຊື່ ບໍ່ໃຫ້ມັນຄົດ. ນີ້ນະ ງ່າມັນຢູ່ລຸ່ມນີ້ຕາຍໂພດ. ຢ່າໃຫ້ມັນຂຶ້ນເທິງ ຂຶ້ນສູງຊະກ່ອນ ເຮົາຍັງແປງມັນ ເຮັດມັນຊື່ ໆ ໝາກອັນນີ້ແພງໄດ໋ ຂະດອຍ ໜ່ວຍສ່ຳສອງກຳປັ້ນເດີ ພໍ່ແມ່ພີ່ນ້ອງ. ຢ່າໄປຕ້ອງມັນ ຢ່າໄປດຶງມັນ. ເດ້ ມີຍອດຢູ່ນີ້ນະ. ເອີ ມັນບໍ່ທັນແຕກ. ນີ້ໆໆ ນີ້ເດ້ ຕົວນີ້ກໍກະຕຸ່ມດອກໝາກມັນ ໃບມັນນີ້. ປີໜ້າ ປີໜ້າມີໝາກແລ້ວນີ້ ປີໜ້າມີໝາກແລ້ວ. ຕິດຕາມເດີພໍ່ແມ່ພີ່ນ້ອງເດີ ດຽວນີ້ມາກິນນຳກັນ. ໃຊ້ເຫັດປວກອອກແລ້ວຫວາ? ງານມັນຍັງບໍ່ທັນອອກ. ເຫັດປວກອອກແລ້ວຫວາ? ປີກາຍມີຫ້າຫົກດອກພຸ້ນເດ້. ມັນອອກບໍ່ຫຼາຍພໍ່ແມ່ພີ່ນ້ອງ ຄັນອອກຫຼາຍກໍນ້ອຍຊິເອົາມາ. ເຈົ້າໄປຊິເກັບເຂົ້າໃນ ເຈົ້າອັນນັ້ນ ເອົາຈັກຕັດມັນຢາກຫຼັບ ບອກວ່າເອົາຈັກຕັດ. ໃນກິນເຂົ້າຄືກັນ ແຕ່ມັນອອກມາຕາມຮາກໄມ້. ເບິ່ງດູ ເປີດເບິ່ງດູ ອັນນັ້ນ ນີ້ຈະເປີດເບິ່ງເຂົາ ຂ້ອຍຖົມອັນ ເຄືອເຂົາຫໍ່ຈະວ່າອັນ ເຄືອເຂົາຫໍ່ ໂອ້ຍ ມັນບໍ່ຍັງ ເບິ່ງກ່ອນ ຢ່າຟ້າວ ບາງເທື່ອມັນບໍ່ຕາຍກັນ ເກີດ ມັນບໍ່ທັນໄດ້ເກີດ. ຖົມໄວ້ຄືເກົ່າຍັງດີຢູ່ບໍ່ຫະ? ເຂົາວ່າຄືຍັງດີຢູ່ຫັ້ນນະ. ເອີ ຍັງດີ ແຕ່ເຮົາບໍ່ຕ້ອງມັນ ຍັງດີຢູ່ ຍັງດີຢູ່ ເອົາປົກໄວ້ ຢ່າມັນນັ້ນ ເອົາມາປົກແມ່ ພໍ່ເຖົ້າເອົາ. ໂອ້ຍ ຈັກວ່າໃນຖັງກໍມີ. ພໍ່ເຖົ້ານີ້ມັນມີແຕ່ພໍທາງນັ້ນເລີຍ ເຖົ້ານີ້. ພໍທາງນັ້ນກະເຮົາຫັ້ນ. ເຮັດຫຍັງກະພໍເບິດເດ້ເພິ່ນນັ້ນ ບັດແລ້ວແມ່ນລາວ ລາວຢາກໄດ້ ຂ້ອຍບໍ່ໄດ້ຢາກໄດ້ເດ້ນະ ລາວໄດ້ກິນນະ. ປີນີ້ຊິເອົາອັນນັ້ນມາປູກເບິ່ງ ພໍ່ແມ່ພີ່ນ້ອງ ໝາກນັດ. ນະ ແນ່ບໍ່ແມ່ນ ໄວ້ຊື່ໆ ມັນກໍເກີດ ຊິເອົາມາປູກໃສ່ປີນີ້. ແນ່ບໍ່ເປັນຕາສະແຕະ ກໍຈະເອົາມາປູກເຮັດຫຍັງ? ອ້າວ ປູກໄວ້ກິນແຫຼະ ມັນເປັນກໍກິນໝາກມັນ. ບໍ່ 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 ໝາກນັດໜ່ວຍໜຶ່ງບໍ່ຈັກກີ່ດອນ ປູກແນວໄດ້ກິນນີ້ລະ ແນວບັກນັດມັນສົມຢູ່ເມກາ ບໍ່ໄດ້ມັກປານໃດ ບໍ່ມີ ມັນບໍ່ໄດ້ຫວານຄືບ້ານເຮົາໃດ ນີ້ ຂ້ອຍວ່າມັນໄດ້ເດ້. ເກັບເບິ່ງໃນນົກກ້ອງເພິ່ນເບິ່ງນັ້ນ ເສຍດາຍຕາເດ້. ບໍ່ເປັນຫຍັງເນາະພີ່ນ້ອງເນາະ ເພາະເຮົາເຮັດວຽກນຳ ເບິ່ງຜັກຂ້ອຍປູກຜັກບົ່ວກະເອົາມາຖິ້ມນີ້ເບິດເດ້ ບໍ່ເປັນຜັກບົ່ວຜັກບາຍຊະ ຮະ ເອີ ມັນບໍ່ອອກດອກ ມັນເນົ່າ ມັນແມງ ຈະເປັນຫຍັງ ມັນຈະມີແຕ່ໃບ. ໜາວມາອີກ ໂອເຄຢູ່. ບໍ່ເປັນ ບໍ່ເປັນ ບໍ່ຕິດ ບໍ່ຈັບ ຂ້ອຍຮູ້ວ່າບໍ່ຈັບ ເປັນແບບນີ້ ມັນອອກມາສະໜາວ ຕາຍພໍດີ. ພໍ່ເຖົ້າ ຖັງຂ້ອຍຢ່າເອົາອອກມາຖິ້ມເນາະ ແມ່ເອີຍ ອັນນີ້ແພງເດ້ ຖັງນີ້ນະ 7 ດອນພຸ້ນເດ້ນີ້ ຊື້ໂຕໜຶ່ງ ໂຕໜຶ່ງນະ ບໍ່ຖືກເດ້ນີ້ນະ. ອັນນີ້ຊິເອົາຂີ້ຫຍ້າມາຖອກໃສ່ມັນຕາຍ. ເອີ ອັນນີ້ຈະແມ່ນມັນຊິໄດ້ແອັບໂປ້ງາມ ງາມນະນີ້ນະ. ຊິແປງເບັດມັນຊື່ໆ ມັນຂຶ້ນຊື່ ໆ. ເປັນຫຍັງຈະວ່າງາມ ມັນ ຕົ້ນມັນຊິເປັນອຸ້ມໆນະ ໂຕນັ້ນຊິໂຍກໆຂຶ້ນ ໂອ້ຍ ບໍ່ງາມ. ຂະນ້ອຍເອົາໃນມັນມາເດີ ປູກເນາະເອີຍເນາະ ມາກ້າເນາະ. ແອັບໂປ້ໃຫຍ່ເດ້ພີ່ນ້ອງ ແອັບໂປ້ໃຫຍ່ ໜ່ວຍສ່ຳກຳປັ້ນ ກຳປັ້ນ. ຫວານ ຫວານອີກນະ ເອົາແນວມາ ໄດ້ມາ ໜ່ວຍມາກິນ ແລ້ວກໍເອົາໃນມາປູກ ໄດ້ປີໜຶ່ງນີ້ເນາະ ເອົາປູກປີກາຍນີ້ເນາະ. ປີກາຍນີ້ ປີໜ້ານີ້ກໍຊິໄດ້ເປັນດອກລະຫັ້ນນະ ມັນປູກບໍ່ໄດ້ຍາກເດ້ນີ້ ໄດ້ນີ້ເດີພໍ່ເຖົ້າ ຂ້ອຍປູກອັນໝາກ ພໍ່ເຖົ້າ ໝາກເດັ່ນນັ້ນນະນີ້ ຄຸມນີ້ແມ່ນເບິດເລີຍນີ້. ແຕກແຕ່ຫົວປີແທ້ ນີ້ໝາກເດັ່ນຂ້ອຍເກັບໄວ້ນີ້ ຈ້ະ ໂຕນີ້ແຕກຢູ່ບໍ່ເອີຍ? ແຕກຫັ້ນເດ້ ອັນເດ້ ເດ້ ເດ້ ແຕກເລີຍເນາະ ນີ້ ອັນນີ້ມັນແຕກ ມັນຍາວເລີຍເປັນໝາກ ນີ້ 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 ມັນຊິຫຼາຍກວ່າເກົ່າ ກໍຍັງວ່າມັນໄປນຳເຄືອນຳນະ. ບໍ່ຍາກ ເຫັນຈະຂ້າມັນຕັດຫຍ້າຖົມສີນີ້ ໃຫ້ມັນອອກຕົວນີ້. ບໍ່ ຢ່າມັນລະ ເຮົາກໍໄວ້ກິນ ມີຫຼາຍມີໜ້ອຍກໍໄວ້ກິນເນາະພີ່ນ້ອງເນາະ ກິນໄດ້ ຕັດອອກວ່າປາຍມັນ. ໄວ້ປູກຫຍັງ? ຊິປູກໝາກນອຍ. ປູກໝາກນອຍບໍ່? ປູກໝາກນອຍ ປູກຂຶ້ນນີ້ບໍ່? ບໍ່ແມ່ນ ຊິເຮັດເປັນຮ້ານ ປູກຢູ່ນີ້ກໍເຮັດເປັນຮ້ານກວມເລີຍ. ເປັນຮ້ານບໍ່ເດ້? ອີຫຍັງອັນນີ້ ເຈົ້າເອົາມາຫຍັງນີ້? ເທວະດາ ເທວະດາເພິ່ນເປົ່າມາຕົກດິນ. ໃຊ້ສະໜ່ວຍໜຶ່ງ ໜ່ວຍໜຶ່ງ. ໄມ່ຮູ້ ນັ້ນ ໄມ່ຮູ້ເລີຍ. ຖັງນີ້ຊື້ແພງຄືຫຍັງນີ້ນະ ບໍ່ໃຊ່ບໍ່ຖືກແລ້ວນະ ເກັບໄປໄວ້ກ່ອນນັ້ນ ຖັງໂຕນີ້ຊື້ມານັ້ນ ໄປປູກຜັກຂະຫຍໍ້ຂະແຍງຂ້ອຍ ໜ່ວຍໜຶ່ງໄປໃສເຮີ້ຍ? ໂອ້ ໃສ່ຜັກ ໃສ່ໝາກບວບ. ໂຕນີ້ຂ້ອຍເອົາແນວໝາກເລັ່ນມາຫວ່ານເລີຍ. ໂອ້ຍ ເກັບເບິ່ງແດ່ເດີ ຫວ່ານກໍໄດ້ ຍາມນີ້ກ້ຽງໜ້ອຍໜຶ່ງ ຈັກໜ້ອຍກໍເຕັມເບິດແລ້ວນະ. ໂຕນີ້ນີ້ຊິເຮັດໄປເຮັດ ຄືເຮັດທາງມັນຍ້ອນລົງຫັ້ນນະ ເຮັດໃຫ້ ຊື້ໄມ້ ແລະ ຊື້ຫຼັກມັນ ຢ່າລືມ. ເອົາ ໂອເຄເຮີ້ຍ ໄປ ຫຍັບໄປ ບາຍເພິ່ນ. ໂອເຄເດີ ພໍ່ແມ່ພີ່ນ້ອງທີ່ຕິດຕາມ ມາຖ່າຍອັນແຖວນອກໃຫ້ພໍ່ແມ່ພີ່ນ້ອງເບິ່ງ. ອາກາດ ອາກາດ ພໍດີງາມ ບໍ່ຮ້ອນບໍ່ໜາວ ພໍດີຢູ່. ລົມວີວີເລີຍ. ລົມວີວີ ໄປນອນຢູ່ຖຽງນາດອກ ລົມວີວີເລີຍເນາະ. ອ້າຍ ອັນໃດຂ້ອຍຢາກໄດ້ເຕັນເດ້ມານີ້ ຄືຢູ່ນີ້. ຕົ້ມຫອຍ ຕົ້ມຫອຍກິນກັບແຈ່ວປາແດກວ່າ. ໂອເຄ ພໍ່ແມ່ພີ່ນ້ອງຕິດຕາມ ຂໍຂອບອົກຂອບໃຈ ບາຍບາຍ. ບາຍພີ່ນ້ອງ.